ເຮົາຄູ່ຄວນທີ່ຈະໃຊ້ຊີວິດດີໆ ເຮົາຄູ່ຄວນທີ່ຈະເຈີຄົນດີໆ ຫຼືຄວາມຮັກທີ່ດີ. ແກ້ໄຂງ່າຍໆ ຄືຫາຜົວທີສອງໃຫ້ລູກເລີຍ. ກໍຜົວທີ່ດີກໍຄືຜົວໃໝ່. ຖ້າເຮົາແຕ່ງງານກັບເຂົາແລ້ວ ແຕ່ແບບເຮົາບໍ່ໄດ້ມັກເຂົານະ ແຕ່ເຮົາແບບຈຳເປັນຕ້ອງໄດ້ແຕ່ງ ແລະເຮົາຢາກເລີກກັບເຂົານະ. ມີລູກນຳກັນແລ້ວໃດ໋. ເຮົາມີລູກນຳກັນ ແລ້ວກໍຖາມຕົວເອງວ່າ ທັງຊີວິດຂອງເຮົາຫັ້ນນະ ເຮົາຊິຍອມໃຊ້ຊີວິດແບບນີ້ບໍ່? ເຮົາແຕ່ງງານແລ້ວ ເຮົາມີລູກມີຫຍັງນຳກັນແລ້ວ ເຮົາບໍ່ຢາກເລີກ ເພາະຢ້ານລູກມີປົມດ້ອຍ. ແຕ່ສຳລັບເອື້ອຍຄືເອື້ອຍບໍ່ໄດ້ເສຍດາຍເວລາທີ່ຜ່ານມາ ເພາະຖ້າເຮົາເຕັມທີ່ແລ້ວນະ ແຕ່ເອື້ອຍເສຍດາຍເວລາທີ່ເຫຼືອຢູ່ ທີ່ບໍ່ໄດ້ໃຊ້ຊີວິດໃຫ້ຕົວເອງມີຄວາມສຸກ. ແມ່ນບໍ່? ຈຳເປັນຫຍັງເຮົາຕ້ອງເອົາຊີວິດເຮົາໄປຈົມຢູ່ກັບຄວາມທຸກແບບນັ້ນນະ? ເຮົາຍັງມີພໍ່ມີແມ່ ເຮົາຍັງມີຕົວເອງທີ່ຕ້ອງດູແລ. ໝາຍເຖິງແບບເຮົາກັບເຂົາ ເຮົາໃຫຍ່ມາແລ້ວຈັ່ງມາເຈີກັນ ເຮົາລູກຕ່າງພໍ່ຕ່າງແມ່ ແມ່ນບໍ່ລະ? ຈະໃຫ້ເຂົາໄດ້ດັ່ງໃຈເຮົາທັງໝົດ ມັນກໍເປັນໄປບໍ່ໄດ້. ແຕ່ເຮົາມີລູກນຳເຂົາເລີຍເດຊະ. ມີລູກ ຂະໜາດເຮົາຍັງຕ້ອງການພໍ່ກັບແມ່ ແມ່ນບໍ່ລະ? ແຕ່ລູກເຮົາກໍຕ້ອງການພໍ່ກັບແມ່ ແລະເຮົາເລີກກັນ ບັດນີ້ລູກເຮົາບໍ່ມີພໍ່ແລ້ວ ແລະຊິເຮັດແນວໃດ ປະມານໃດ? ແຕ່ໃນມຸມມອງຂອງເອື້ອຍຄື ຕໍ່ໃຫ້ເຮົາເລີກກັນນະ ແຕ່ທຸກຄົນກໍຍັງເປັນພໍ່ເປັນແມ່. ຄືຜົວເມຍເລີກກັນແລ້ວກາຍເປັນຄົນອື່ນ ລູກກັບພໍ່ແມ່ນະ ເຮົາບໍ່ສາມາດເລີກກັນໄດ້ ຄືຈົນກວ່າເຮົາຈະຕາຍກັນໄປຂ້າງໜຶ່ງ. ໜ້າທີ່ແມ່ບໍ່ສາມາດລາອອກໄດ້ ໜ້າທີ່ພໍ່ກໍບໍ່ສາມາດລາອອກໄດ້. ເພາະຄັນເປັນພໍ່ກໍເປັນພໍ່ທັງຊີວິດເລີຍ ເປັນແມ່ກໍເປັນແມ່ທັງຊີວິດ. ບໍ່ໄດ້ເຮັດໜ້າທີ່ຜົວ ຫຼື ໜ້າທີ່ເມຍທີ່ດີ ເຮົາກໍສາມາດເຮັດໜ້າທີ່ພໍ່ ຫຼື ແມ່ທີ່ດີໃຫ້ລູກໄດ້. ບໍ່ຈຳເປັນຕ້ອງເອົາລູກມາເປັນຂໍ້ອ້າງວ່າ ຢ້ານລູກບໍ່ມີພໍ່ ແລ້ວເອົາເຫດຜົນນັ້ນມາອ້າງ ເພື່ອກັກຂັງຕົວເອງຢູ່ໃນຄວາມທຸກນຳ ມັນກໍເປັນໄປບໍ່ໄດ້. ເພາະວ່າຍຸກນີ້ມັນບໍ່ແມ່ນຍຸກສະໄໝແຕ່ກີ້ ຄືລຸ້ນພໍ່ແມ່ ພໍ່ແມ່ເຄີຍເວົ້າກັບເອື້ອຍວ່າ ອົດຢູ່ເພາະຢ້ານລູກບໍ່ມີພໍ່. ແຕ່ສຳລັບເອື້ອຍຍຸກນີ້ ເອື້ອຍກ້າເວົ້າໄດ້ເລີຍວ່າ ຜູ້ຍິງຍຸກໃໝ່ເຂົາຫາເງິນເກັ່ງ. ຖ້າຜູ້ຊາຍທີ່ລ້ຽງດູເຂົາບໍ່ໄດ້ ຫຼື ບໍ່ມີຄວາມຮັບຜິດຊອບຕໍ່ຄອບຄົວ ເຮົາກໍບໍ່ຈຳເປັນຕ້ອງເອົາຕົວເອງໄປທົນທຸກຢູ່ແບບນັ້ນ. ເສຍດາຍເວລາທີ່ເຫຼືອຢູ່ ເຮົາບໍ່ໄດ້ໃຊ້ຊີວິດອີກຕັ້ງ 40-50 ປີ ກວ່າຈະຮອດ 90 ປີ ຫຼື ກວ່າທີ່ເຮົາຈະຕາຍ. ເປັນຫຍັງຕ້ອງເອົາເວລາທັງຊີວິດເຮົາໄປຈົມຢູ່ກັບຄວາມທຸກນັ້ນ ແມ່ນບໍ່ລະ? ເຮົາຄູ່ຄວນທີ່ຈະໃຊ້ຊີວິດດີໆ ເຮົາຄູ່ຄວນທີ່ຈະມີຊີວິດດີໆ ຫຼື ເຮົາຄູ່ຄວນທີ່ຈະເຈີຄົນດີໆ ຫຼື ຄວາມຮັກທີ່ດີ ແມ່ນບໍ່? ແກ້ໄຂງ່າຍໆ ຄືຫາຜົວທີສອງໃຫ້ລູກເລີຍ. ກໍຜົວທີ່ດີກໍຄືຜົວໃໝ່. ຄັນຖ້າເຂົາຮັກເຮົາ ເຂົາຈະບໍ່ມີວັນເຮັດໃຫ້ເຮົາເຈັບປວດ. ແລ້ວການຮັກຕົວເອງກໍຄືບໍ່ມີທາງທີ່ຈະເຈັບປວດ. ຄືຄວາມຮັກທີ່ດີຄືຮັກຕົວເອງ ຮັກຕົວເອງໃຫ້ເປັນ ແລ້ວເຮົາກໍຈະເຈີຄົນທີ່ຮັກຕົວເອງເປັນຄືກັນກັບເຮົາ.